ເນາະ ຕ້ອງໃຊ້ຫົວແບບນີ້ລັອກໄວ້ເນາະ. ຫົວເປັນອັນປາເປີຍລົງເຫຼັກ. ໄປນາແລ້ວນີ້ເນາະ ໄປດຳນາບໍ່? ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານໃໝ່ ບ້ານໃໝ່ແຍກມາຈາກອັນບ້ານໃຫຍ່ຂອງບ້ານສົບຫຼູເນາະ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ກໍຕັ້ງຢູ່ແຄມໂນນພູ ໂນນພູເຂົາເນາະ ມີພາບທຳມະຊາດທີ່ງົດງາມເນາະ ໄດ້ຕັ້ງສະຫງ່າຢູ່ທ່າມກາງໂນນພູເຂົາ. ເສັ້ນທາງທິດເໜືອເນາະ ຂອບເຂດບ້ານເຂົາເຈົ້ານະ ເສັ້ນທາງກໍສະດວກສະບາຍຢູ່ ທ່ານຜູ້ຊົມເນາະ ພໍໄປພໍມາໄດ້ໃນລະດູແລ້ງ. ເຂດນີ້ອາກາດໜາວເຢັນ ສາມມື້ແດດ ແປດມື້ຝົນເນາະ ຝົນຈະຫຼາຍ ຝົນຈະຫຼາຍເນາະ ເຂດຊາຍແດນລາວຫວຽດນາມນະ. ບ້ານໃໝ່ສົບຫຼູເນາະ ແຍກອອກມາຈາກບ້ານໃຫຍ່ ມີພຽງແຕ່ 10 ປາຍຫຼັງຄາເຮືອນ. ທິດເໜືອຈະເປັນໂນນພູເຂົາໄດ໋ພີ່ນ້ອງເນາະ. ທິດໃຕ້ກໍລົງໄປກໍຈະເປັນທົ່ງນານ້ອຍໆ ທົ່ງນາແຊງເຂົາເຈົ້າ ແລ້ວກໍຂຶ້ນໄປຫຸບເຂົາທີ່ຍາວຢຽດສະຫງ່າເນາະ ໄດ໋ພີ່ນ້ອງ. ທິດຕາເວັນອອກກະຈະພຸ້ນແຫຼະ ຂຶ້ນໄປທາງບ້ານນາເນາະ ຕິດກັບບ້ານນາ ຂຶ້ນໄປທາງຊາຍແດນ ຈຸດສຸມຈຽງຕູບເນາະ ເຮັດໃຫ້ມີພູເຂົາທີ່ງົດງາມໄດ໋. ເສັ້ນທາງແປງພຸ້ນແຫຼະ ມາແຕ່ຫວຽດນາມ ພີ່ນ້ອງ ເປັນບ້ານເລັກໆນ້ອຍໆ ບ້ານທິດຕາເວັນຕົກກະຕິດກັບພຸ້ນ ເຂົ້າໄປທາງຈຸດສຸມພະບັງເນາະ. ບ້ານໄກພີ່ນ້ອງ ໃກ້ໄປທາງເສັ້ນທາງຂຶ້ນລະວິງລະເວີນ ວິວງາມທີ່ສຸດເນາະ ແຕ່ກໍຍັງບໍ່ທັນໄດ້ໄປຈັກເທື່ອ ເນື່ອງຈາກມັນໄກນະ ຕິດຊາຍແດນຫວຽດນາມພຸ້ນແລ້ວພີ່ນ້ອງເນາະ. ນີ້ແຫຼະໝູ່ບ້ານເຂົາເຈົ້າເນາະ ຕັ້ງຢູ່ກາງເນີນເຂົາ ເສັ້ນທາງເນາະ ເສັ້ນທາງການໄປມາກະພໍສະດວກສະບາຍໃນລະດູແລ້ງ ຖ້າເປັນໃນລະດູຝົນກະຊິຫຍຸ້ງຍາກແດ່ໃດ໋ພີ່ນ້ອງເອີຍ ເພາະວ່າຈະມີນ້ຳປ່າໄຫຼຫຼາກມາແຕ່ໂນນພູເຂົາເນາະ ທົ່ງລົງມາແຕ່ຜາແລ້ວຈະເປັນທົ່ງເພງເລີຍພີ່ນ້ອງ ຫາບເພງເລີຍເນາະ ເນື່ອງຈາກວ່າມັນເປັນຜາຊັນສະຫງ່າລົງມາເນາະ. ແຕ່ວ່າຊົນນະບົດເຂດນີ້ໄດ້ໄຟຟ້າແລ້ວພີ່ນ້ອງ ແຕ່ບາງເຮືອນກໍບໍ່ໄດ້ເນາະ ບາງເຮືອນກໍຍັງບໍ່ໄດ້ຢູ່ ເພາະວ່າມັນບໍ່ມີທຶນມີຮອນນະ ເຂດນີ້ມັນຫ່າງໄກຈາກຕົວເມືອງ ຄົນພາຍນອກບໍ່ຄ່ອຍໄດ້ເຂົ້າມາ ເນື່ອງຈາກວ່າອາກາດໜາວເຢັນນີ້ ຊ່ຳນີ້ຝົນຍັງຕົກຢູ່ໃດ໋ພີ່ນ້ອງເນາະ. ອັນນີ້ຕອນທ່ຽງໆ ເຂົາເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານໃດ໋ພີ່ນ້ອງເອີຍ ເພື່ອຊິໄດ້ມາພົບປະໂອ້ລົມກັບຊາວບ້ານເຂົາເຈົ້ານີ້ກະບໍ່ຄ່ອຍໄດ້ເຫັນໃດ໋. ບາງເຮືອນບາງຊານກໍຍັງຕຳເຂົ້າ ນັບຖືວິຖີຊີວິດແບບດັ້ງເດີມເນາະ. ໂອ້ ທາງນັ້ນຈະເປັນທົ່ງນາແຊງເຂົາເຈົ້າໄດ໋ພີ່ນ້ອງ ໂອ້ ເປັນທົ່ງນາແຊງເຂົາເຈົ້າຍາວຢຽດໄປເລີຍເນາະ. ໜ້າແຄມພູເຂົາ ເຮັດໃຫ້ບັນຍາກາດໜາວເຢັນໜາວຈັດ ເຂດນີ້ເນາະ ໜາວເຢັນໜາວຈັດທ່ານຜູ້ຊົມ. ຍັງແຕ່ເດັກນ້ອຍເຂົາເຈົ້ານະ ຜູ້ໃຫຍ່ເຂົາຈະໄປເຮັດວຽກເຮັດງານ ຂຶ້ນໄຮ່ຂຶ້ນສວນ ແລ້ວກໍເຮັດນາແຊງ ນາແຊງຈະເປັນທົ່ງບໍ່ໃຫຍ່ ແລະ ສິ່ງທີ່ສະດວກໃນການເຮັດນາແຊງເຂົາເຈົ້າກໍຄືນ້ຳລິນ ນ້ຳລິນເນາະພີ່ນ້ອງເນາະ. ອັນນີ້ກໍເຮືອນເຂົາກຳລັງກະກຽມຊິເຮັດໃໝ່ນີ້ເນາະ ເຮືອນມຸງດ້ວຍໃບຕອງຄໍຈາກທຳມະຊາດ ທ່ານຜູ້ຊົມ ເອົາມາຈາກພູເຂົາເນາະ ເດີນທາງລົງມາ ກຸຍລົງມາເນາະ ແກ່ລົງມາພີ່ນ້ອງ. ສ່ວນຫຼາຍກໍຈະຖືມາດ້ວຍເຮືອດ້ວຍແຮງໄດ໋ ເຂດນີ້ ລົດຈະຂຶ້ນບໍ່ໄດ້ເນາະ ມັນຢູ່ຕາມພູເຂົາພຸ້ນພີ່ນ້ອງ ໄດ໋ພີ່ນ້ອງເອີຍ. ນີ້ບາງເຮືອນກໍບໍ່ໄດ້ເນາະ ບາງເຮືອນກໍຈະບໍ່ໄດ້ໄດ໋ ໄຟຟ້ານະພີ່ນ້ອງ. ພື້ນເຂົາເຈົ້າໃນສ່ວນຫຼາຍເຂົາຈະກຸຍເຊືອກະພ້າມາໄດ໋ພີ່ນ້ອງ ຫຼືແບກມາແຕ່ໄຮ່ເນາະ ແບກມາແຕ່ໄຮ່ແຕ່ສວນ ເພື່ອຊິມາຮອດບ້ານເຂົາເຈົ້ານີ້ເນາະ. ຫຼັງນີ້ຊິໄຄໆແດ່ ເຮືອນນະພີ່ນ້ອງ ແອ້ມໂດຍແປ້ນຈັບຈື ແຕ່ເປັນເຮືອນສະໄໝໃໝ່ແລ້ວແບບນີ້ພີ່ນ້ອງເນາະ. ນີ້ ພະອັນນີ້ເຂົາເຈົ້າເອົາໄວ້ສານຜ້າກະຕາດ ຝາເຮືອນໄດ໋ນີ້ພີ່ນ້ອງ ພະນີ້ເນາະ. ເຫັນບໍ່ ເຮືອນທີ່ບໍ່ໄດ້ເນາະ ຄືເຮືອນຫຼັງນີ້ ຄືເຮືອນຫຼັງນີ້ນີ້ພີ່ນ້ອງເອີຍ ເຂົາເຈົ້າຈະຂໍໃຊ້ໄຟນຳເຮືອນຫຼັງໃຫຍ່ນີ້ພີ່ນ້ອງ ແບບພີ່ນ້ອງກັນນະນະ ມາໃຊ້ໄຟນຳກັນ. ນີ້ຄືບັນຍາກາດພາຍໃນບ້ານເຂົາເຈົ້າ ອາກາດໜາວເຢັນໜາວຈັດ ຍ່າງມານີ້ກໍ ໂອ້ 13 ອົງສາເລີຍທ່ານຜູ້ຊົມ. ສັນຍານຈະມີແຕ່ສັນຍານຫຼັກ 5 ເນາະ ເນື່ອງຈາກມັນມີ ເພິ່ນຕັ້ງຫຼັກເຄືອຂ່າຍໃຫ້ນະ ເຖິງມັນຊິຢູ່ໄກ ແຕ່ການຕິດຕໍ່ສື່ສານທາງອິນເຕີເນັດກໍສະດວກສະບາຍ ທັງຫຼັກ 5 ຫຼັກ 7 ເນາະ ຫຼັກ 9 ນີ້ຈະບໍ່ມີອິນເຕີເນັດເລີຍພີ່ນ້ອງ ໃນບ້ານນີ້ເນາະ ກໍສະດວກສະບາຍ. ແລ້ວກະຖ້າໃຜໄດ້ມາສຳຜັດເຂດນີ້ຕ້ອງຖືເສື້ອກັນໜາວມາ ແລ້ວກໍຈະມາໄດ້ແຕ່ພາຍໃນລະດູແລ້ງ. ຊ່ວງນີ້ກໍງົວ ຮະ ຫຍັງ ອ້າຍເວົ້ານຳຫຍັງ ເຮົາລືມແລ້ວ ປົວງົວ ນ້ຳສົ້ມສາຍຊູ. ນ້ຳສົ້ມສາຍຊູ ເອີ. ນ້ຳສົ້ມສາຍຊູ. ອາກາດສີຄຶ້ມໆ ສາມມື້ແດດ ແປດມື້ຝົນນີ້ ຝົນຕົກບາງເລີນີ້ກະທ່ານຜູ້ຊົມເນາະ ອັນນີ້ກໍຍັງຍິບຢູ່ເລີຍນີ້. ບັນຍາກາດ ໄປນາແລ້ວນີ້ເນາະ ໄປດຳນາບໍ່? ໄດ້ໝາກຫຸ່ງໄປກິນພ້ອມ ບໍ່ຫຼາຍບໍ່? ໝາກຫຸ່ງໃນເຮືອນບໍ່ມີຂາຍບໍ່? ຢູ່ບ້ານນີ້ມີບໍ່? ໝາກຫຸ່ງຫຼາຍໆນະມີບໍ່? ເຂົາເຈົ້າໄປນາພີ່ນ້ອງ ນາແດນພູເຂົາແບບນີ້ແຫຼະເນາະທ່ານຜູ້ຊົມ. ອາກາດໜາວເຢັນ ຝົນຕົກຢູ່ໄດ໋ນີ້ ຝົນຕົກຄຶ້ມໆແບບນີ້ ຝົນຕົກຍິບຍັບຍິບຍັບຢູ່ ຫາແຫ້ງບາດແຫ້ງບາດຄ່ອຍເນາະ. ບ້ານເຂົາເຈົ້າດຳນາໄດ໋ນີ້ພີ່ນ້ອງເອີຍ ຝົນຕົກພີ່ນ້ອງເອີຍເນາະ ບັນຍາກາດຝົນຕົກ. ໂອ້ ສວນເຂົາເຈົ້ານີ້ເຂົາຈະເຮັດແໜ້ນໜາຖາວອນ ເນື່ອງຈາກສັດລ້ຽງເຂົາເຈົ້າຈະປ່ອຍປະລະເລີງເລີຍນະ ເພາະວ່າເຂົາເຈົ້ານັບຖືແບບສັດເປັນໃຫຍ່ນະ ແບບໝູໝາກາໄກ່ ງົວຄວາຍ ເຂົາເຈົ້າຈະບໍ່ໄດ້ລ້ຽງເນາະ ເຮັດໃຫ້ ໂຫ ເຂົາເຈົ້າເຮັດດີພີ່ນ້ອງ ເຮັດດີອີ່ຫຼີຫຼໍເນາະ. ຂ້າງທາງນີ້ກໍຈະເປັນນາແຊງ ເຂົາເຈົ້າເລີ່ມເຮັດນາແຊງນີ້ເນາະ ບໍລິເວນແຄມພູເຂົາ. ມື້ນີ້ກໍບົດ ອາກາດໜາວເຢັນ ຝົນຍິບ ຝົນລິນເດ້ ເຂດນີ້ຝົນຕົກທ່ານຜູ້ຊົມ ຝົນຕົກເນາະ ຕົກໄປເລື້ອຍໆ ສາມມື້ແດດ ແປດມື້ຝົນເດ້ເຂດນີ້. ເຂດບ້ານໃໝ່ນີ້ເນາະພີ່ນ້ອງ. ໂອ້ ເຮືອນຊານລານແປເຂົາເຈົ້າກໍແບບຊົງດັ້ງເດີມແຕ່ກີ້ເກົ່າແກ່ເນາະ ແບບສະໄໝບູຮານແຕ່ກີ້ນະທ່ານຜູ້ຊົມ. ເຂົາເຈົ້າເຮັດແບບນີ້ເປັນປະຈຳເລີຍໄດ໋ ແຕ່ໃດມາແລ້ວ ປ່ຽນແຕ່ຫຼັງຄາເຮືອນ. ສັງເກດເບິ່ງ ໂຫ ເຂົາເຈົ້າເຮັດດີຂະໜາດພີ່ນ້ອງເນາະ. ນີ້ຄືພາບບັນຍາກາດພາຍໃນບ້ານ ຝົນລິນ ຝົນລິນຝົນຕົກ ໂອ້ຍ ແຕ່ລະມື້ແຕ່ລະເວັນ ອາກາດໜາວເຢັນ 10 ປາຍອົງສາ 13 14 ອົງສາເດ້. ອັນນີ້ຕອນສາຍໆແລ້ວພີ່ນ້ອງ ເຂົາເຈົ້າບໍ່ຄ່ອຍຢູ່ເຮືອນເນາະ ເຂົາເຈົ້າໄປວຽກໄປງານ ເຮັດວຽກເຮັດງານ ຊົ່ວໂມງສູ່ບ່ອນ. ຂະໜາດຍ່າງໄກ່ເຂົາເຈົ້າເນາະ ເຂົາຍັງສານໄມ້ແບບທຳມະຊາດ. ລົມໜາວເນາະ ໂອ້ ລົມເຢັນວີໆ ຝົນຕົກຝົນພອຍພ້ອມ. ບັນຊວນ ສະບາຍດີ. ໂອ້ ຊິເຮັດເຄາະພີເລີນີ້ນະ. ເຄາະ ເອີ ນັ້ນ ເອີ ເວລາເອົາງົວມາແລ້ວ ເຂົ້ານີ້ແຫຼະ ຊົນເຂົ້າອີ່ຫຍັງນີ້ບໍ່? ບໍ່ ມັນເປັນພະຍາດ ເປັນພະຍາດ. ເອີ ຢາປົວມັນ. ໂອ້ ປະເປີຍລົງເລັບພຸ້ນເລີ ມີຢາດີເນາະ ກໍບອກຕໍ່ໆແດ່ພີ່ນ້ອງ. ເປັນໝົດໝູ່ບ້ານເລີຍບໍ່ງົວນະ? ເປັນໝົດເລີຍ ເປັນປະເປີຍເນາະ. ທັງຄວາຍ ທັງຄວາຍເປັນຫຼາຍ. ແຖວບ້ານເຮົານີ້ ແຕ່ເກົ່າກໍເຄີຍເປັນຢູ່ ເຂົາເຊີຊົມນະ ຊົມຫຍັງກໍໄດ້ ຄັນເປັນຊົມ. ນ້ຳຊົມສາຍຊູ ແມ່ນ ເອົາມາແລ້ວກໍສີດໃສ່ເລີຍ ສົ້ມສາຍຊູ ຫຼື ມະເກາະອີ່ຫຍັງກໍໄດ້ນະ ຄັນມັນກິນນະ. ດີບໍ່ດີ? ດີ. ສະໄໝມັນເປັນກ່ອນນະ ໂຊ່ງມະມ່ວງເປັນເດ້ ໃຄແນ່ ເຮົາຕຳມະມ່ວງໃສ່ ດີໄວ້. ຄືວ່າແລ້ວ ຕ້ອງໄດ້ຜູກບໍລິບານຮັກສາ. ໂອ້ ຊິເຮັດແບບເອົາເຂົ້າໄປນີ້ນະ ມັນຕີງບໍ່ໄດ້ເດ້ເນາະ. ໂອ້ ໄອເດຍດີເນາະ. ທັງຕີນມັນ ຕີນ ທັງປະເປີຍລົງເລັບໂລດເນາະ. ໂອ້ ອາກາດໜາວຈະບໍ່ແຫ້ງເລີຍເນາະ. ແລ້ວລະເຮັດນາແຊງບໍ່ໄດ້ເຮັດບໍ່? ຍັງບໍ່ທັນ. ຍັງ ກາຍັງນ້ອຍ. ກາຍັງນ້ອຍ. ອາກາດໜາວເຢັນເນາະ. ລາວກໍເຮັດໄປພີ່ນ້ອງເອີຍ ຢາກໃຫ້ງົວດີ. ນີ້ແຫຼະ ມີງົວພັດລຳບາກ ຊ່ວງນີ້ມັນເກີດໂລກລະບາດອີ່ຫຍັງຕ່າງໆນະ ໃນຊົນນະບົດ ບໍ່ຮູ້ວິທີແກ້ໄຂພີ່ນ້ອງ. ເລີກກໍຊ່ອຍແນະນຳເນາະ ບໍ່ເລີກຮູ້ວິທີໃຊ້ຫຍັງດີ ອາໄສໃຊ້ສົ້ມ ອັນນີ້ກໍໄດ້ເນາະ ເຄີຍທີ່ຜ່ານມາເນາະ ໃຊ້ສົ້ມມັນດີ. ແຖວບ້ານເຮົາເຊີສົ້ມ ຕອນນັ້ນມັນເປັນຊ່ວງຍາມມະມ່ວງ ເອົາຕຳມະມ່ວງເຊີ ຫຼືວ່າມະເກາະສຸກໃຫ້ມັນກິນ ນ້ຳສົ້ມສາຍຊູ ແລະ ດີໄວ. ນ້ຳສົ້ມເຂົາໃສ່ເຝີເດ້ ນ້ຳສົ້ມເຂົາໃສ່ເຝີ ນ້ຳໃສໆນະ ນ້ຳໃສໆ ແກ້ວເຂົາ ເວລາເຮົາກິນເຝີກິນ ເຂົາສີດໃສ່ ຖາມເຂົານ້ຳສົ້ມສາຍຊູຮູ້ດອກ ຮ້ານເຂົາຂາຍຂອງກົກຂອງກິນອີ່ຫຍັງນີ້ ໃນເມືອງພຸ້ນແຫຼະ ແຖວບ້ານເຮົານີ້ບໍ່ມີດອກ ບໍ່ມີຂາຍແລ້ວ ຂະໜາດຮ້ານນີ້ກໍຍັງບໍ່ມີເລີຍ. ລຽບຕາມຊາຍແດນເນາະ ຝົນຈະຕົກ ຕົກດີຂະໜາດທ່ານຜູ້ຊົມ ໃນແຕ່ລະມື້ເນາະ ອາກາດໜາວເຢັນ ມື້ນີ້ 13 ຫຼື 12 ອົງສາພຸ້ນແຫຼະ ປະມານນັ້ນເນາະ. ອາກາດໜາວເຢັນ ບໍ່ເຫັນແສງຕາເວັນເລີຍ ບາງມື້ຈະເປັນອັນນີ້ເດ້ພີ່ນ້ອງ. ມັນຈະເປັນຕາມທຳມະຊາດເນາະ ປາກົດການຕາມທຳມະຊາດ ເນື່ອງຈາກມີພູເຂົາຫຼາຍ ພາບທຳມະຊາດ ບັນຍາກາດເຂດນີ້ ອາກາດໜາວເຢັນ ຜູ້ໃດບໍ່ເຄີຍມານີ້ກຽມເປັນຫວັດບໍ່ສະບາຍແນ່ນອນເດ້. ນີ້ ຝົນຕົກພີ່ນ້ອງເອີຍ ຍ້ອຍໆໆໆເນາະ ສະພາບອາກາດແຕກຕ່າງກັນເດ້. ຕົກຄັກຕົກແນ່ ຕົກແທ້ຕົກວ່າເດ້ ຍ້ອຍໆ ຝົນຕົກລິນນະພີ່ນ້ອງເອີຍ. ບໍ່ມີສຽງຟ້າຮ້ອງ ຟ້າແຕກຟ້າດັງເນາະ ແຕ່ກໍຝົນຕົກ ຕົກຕາມບ່ອນມີອາກາດໜາວເຢັນ ແບບຝົນຕົກເດືອນ 3 ນະ ແຕ່ນີ້ຕົກອີ່ຫຼີອີ່ຫຼໍພີ່ນ້ອງ ຕົກແທ້ເນາະ. ມາເຫັນແລ້ວຈະພໍ້ກັບຄວາມໜາວເນາະ. ການດຳລົງຊີວິດຂອງພີ່ນ້ອງຢູ່ພູເຂົາເນາະ ແປະໄມ້ເຮົາໂຫໄປເຮັດອັນນັ້ນໄດ໋ພີ່ນ້ອງ ເຮັດໂຫເຮັດຫ້າວໄດ໋ ຜູ້ຍາກຜູ້ຍິງເນາະ ຈະເຮັດວຽກງານໜັກກວ່າຜູ້ຊາຍໄດ໋. ບັນຍາກາດໜາວໆນີ້ກໍບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂອ້ຍ ສູ້ຊົນບຸກບືນ ນີ້ຄືບັນຍາກາດເນາະ. ຄັນຊິຈັບຊື່ໆ ຢ້ານມັນບືນມັນເຕັ້ນເນາະ ຕ້ອງໃຊ້ຫົວແບບນີ້ລັອກໄວ້ເນາະ. ແມ່ນຄວາມເຈົ້າໄດ້ຈູງເຂົ້າໄປນີ້ແລ້ວກໍແລ້ວແລ້ວນີ້ ມັນຊິດີ້ນໄດ້ ດີ້ນບໍ່ຫຼຸດເລີຍ ວິທີການ ນີ້ໃຊ້ຢູ່ນີ້ເນາະ. ພູມປັນຍາຂອງຊາວບ້ານນີ້ແຫຼະ ໃນຊົນນະບົດພີ່ນ້ອງ ບໍ່ມີວິທີແກ້ໄຂ ງົວເປັນອັນປະເປີຍລົງເລັບເນາະ ມີແຕ່ນ້ຳລາຍເຫີຍເປີບໆຢູ່ນະ. ແລ້ວກະບໍ່ມີວິທີແກ້ ຕົ້ມນ້ຳຢາສະໝຸນໄພ ນັ້ນຄືໃບໂມງເປີະໂມງອີ່ຫຍັງນີ້ແຫຼະ ແນວຊົມຫັ້ນນະພີ່ນ້ອງ ແຕ່ວ່າເປັນໃບໄມ້ມັນກໍຈະເປັນແນວພາດເນາະ. ຫຼັງກາເຂມພີ່ນ້ອງເອີຍ ເຊືອ ເຊືອ ງົວລະເຊືອ ເຊືອ ລະເຊືອ ຕົວທໍ່ເນາະ. ເຊືອ ເຊືອ. ແຕກຕ່າງກັນເນາະ ເອີ້ນງົວ ບໍ່ແມ່ນຕາແກ້ງເດ້ພີ່ນ້ອງ ແຖວນີ້ເນາະ ເປັນເຊືອ ຄວາຍຕະເຣຍ ຄວາຍຕະເຣຍ ພາສາເຂົາເອີ້ນຄວາຍ ເອີ້ນວ່າຕະເຣຍເນາະພີ່ນ້ອງເນາະ. ສຶກສາພາສາໄປນຳກັນ ເພາະວ່າຂ້າພະເຈົ້າຄົນຜູ້ໄທ ບໍ່ຄ່ອຍຮູ້ພາສາເຂົາເຈົ້າປານໃດ ແຕ່ວ່າວິວທຳມະຊາດໃນບ້ານເຂົາເຈົ້ານີ້ງາມພີ່ນ້ອງເນາະ ງາມ ເຕັມໄປດ້ວຍພູເຂົາ ເຮັດໃຫ້ໃຜ ມາເບິ່ງມາຊົມກໍສຸກກາຍສຸກໃຈນະ ກັບທຳມະຊາດເນາະ ຕິດໃຈ ຕິດອົກຕິດເຈີໂລດພີ່ນ້ອງ ມາເນາະ. ຄືເຫັນແຫຼະ ເຮືອນຊານລານແປເຂົາກໍແບບດັ້ງເດີມເນາະ ບໍ່ມີຮອດແນວແง้ມປະຕູບັງເຢມນະ ໃຊ້ຜ້າກັງຫັ້ນຫາດ ເຮືອນໃດໜຶ່ງນະ. ຄືເວົ້າແຫຼະ ມັນຫ່າງໄກຈາກຕົວເມືອງ ຊິຊື້ຫຍັງກໍຍາກພີ່ນ້ອງ ເພື່ອຊິເອົາມາໄດ້ກໍຕ້ອງ ບໍ່ເລີບໍ່ມີລົດໄຖນາເນາະ ຫຼືວ່າບໍ່ມີວັດຖຸສິ່ງຂອງຫຍັງເນາະ ຕ້ອງໄດ້ພາກໝູ່ ຖ້າໄດ້ເງິນກໍໄດ້ ຖ້າບໍ່ມີເງິນກໍໄດ້ແຕ່ແນມເບິ່ງໝູ່ແຫຼະພີ່ນ້ອງ. ການໃຊ້ເນາະ ຄືເວົ້າເນາະ ການດຳລົງຊີວິດເຂົາເຈົ້າກະຫາຢູ່ຫາກິນແບບທຳມະຊາດ ເຮັດນາແລ້ງແດ່ ເຮັດນາປີແດ່ ແຕ່ນາແລ້ງນີ້ມັນເຮັດໄດ້ບໍ່ຫຼາຍ ເຮັດນາປີກໍໄດ້ບໍ່ຫຼາຍ ອ້ອມຮອບແຕ່ທາງລຸ່ມນີ້ໄດ໋ພີ່ນ້ອງ. ເນື່ອງຈາກມັນເປັນໂນນພູເຂົາເນາະ ແຕ່ລະບ່ອນເນາະ ມັນຈະເຮັດນາບໍ່ໄດ້ພີ່ນ້ອງ ເຮັດໄດ້ແຕ່ສວນພຸ້ນ ເຂົາເຈົ້າຂຶ້ນໄປສວນພຸ້ນ ບັກໄກໆນະທ່ານຜູ້ຊົມ. ກໍເດີນທາງຂຶ້ນພູ ຄັນວ່າຄົນທຳມະດາສາມັນເທົ່ານີ້ຈະຂຶ້ນບໍ່ໄຫວເນາະພີ່ນ້ອງ ແມ້ແຕ່ຢືນກໍຈະລົ້ມເລີຍໄດ໋ເນາະ. ເຂົາໄປຫາຢູ່ຫາກິນ ຈະອ່ອງກະພ້າ ຫຼືວ່າອັນກະຕ່າເນາະ ພາສາເຂົາເຈົ້າຈັກເອີ້ນແນວໃດລະ ລືມແລ້ວພີ່ນ້ອງເອີຍເນາະ. ຕາໄດ໋ພີ່ນ້ອງເອີຍ ແຕກຕ່າງກັນແຕ່ລະບ່ອນ ທ້ອງຖິ່ນແຕ່ລະໝ່ອງແຕ່ລະບ່ອນເນາະ ເປັນຄຸ້ມເປັນຄຸ້ມ ໝູ່ບ້ານເຂດນີ້ພີ່ນ້ອງ ມີພຽງແຕ່ສີ່ ຫ້າ ຫົກ ເຈັດຫຼັງຄາໜຶ່ງເນາະ. ສຸກກາຍສຸກໃຈໄປກັບທຳມະຊາດ ເມື່ອໄດ້ມາຢ້ຽມເຢືອນໝູ່ບ້ານນີ້ແລ້ວ ເຮັດໃຫ້ປະທັບໃຈຫຼາຍນະພີ່ນ້ອງທີ່ໄດ້ມາເນາະ. ຄືເວົ້າແຫຼະ ຊາຍແດນໝູ່ບ້ານນີ້ກໍຕິດຈອດ ມີແຕ່ພູເຂົາອ້ອມຮອບເນາະ ບໍ່ວ່າຊິທາງເໜືອ ທາງເຕີ ທາງໃຕ້ ຫຼືວ່າທາງຕາເວັນອອກນີ້ຈະຕໍ່ໄປພຸ້ນແຫຼະ ທາງບ້ານນາເນາະພີ່ນ້ອງເນາະ ທາງບ້ານນາເດ້ພີ່ນ້ອງ. ຫຍັບໄປເລື້ອຍໆເນາະ ຖືວ່າຫາຍາກຈະໄດ້ເຫັນລົດໄຖໃນເຮືອນແຕ່ລະເຮືອນເນາະ. ບາງບ່ອນກໍຈະປູຢາງໂບງນຳ ຢາງໂບງແດງ ຫຼັງຈາກທະເອົາເປີມັນໄປຂາຍແລ້ວກໍເອົາມານັ້ນເນາະພີ່ນ້ອງເນາະ ເອົາມາໄວ້ເຮັດພື້ນເຮັດຫຼັກໂຫໄດ໋ທ່ານຜູ້ຊົມເນາະ. ນີ້ຫາກໍເຫັນຄັນດຽວນີ້ ລົດໄຖນາພີ່ນ້ອງ ໃນບ້ານນີ້ເນາະ ບໍ່ຄ່ອຍມີລົດໄຖນາເດ້ທ່ານຜູ້ຊົມເນາະ. ຖືວ່າຫາຍາກຈະໄດ້ລົດໄຖນາເນາະ ເພາະວ່າສິ່ງທີ່ສະດວກທີ່ສຸດນັ້ນກໍຄືນ້ຳເຮັດນາແຊງເນາະ ມັນຈະບໍ່ມີໃຊ້ງົບປະເມາະປະມານນ້ຳເມາະນ້ຳມັນນະ ມັນໄກພີ່ນ້ອງ. ເຂົາເຈົ້າມີໂຄງການເຮັດນ້ຳລິນ ຫຼືວ່າສ້າງຂຶ້ນໂດຍຕົນເອງພຸ້ນ ໄກໆ ທາງໂນ້ນພູເຂົາພຸ້ນເນາະ ທີ່ເຮົາຄ່ອຍເຫັນພຸ້ນ ເຂົາຕັນຮ່ອງນ້ອຍໆ ແລ້ວເຂົາຈະເອົາທໍ່ໃສ່ ແລ້ວກໍມາເປັນນ້ຳລິນເຖິງປັດຈຸບັນນີ້ເນາະ. ແລະເຂດນີ້ກໍຍັງມີຂໍ້ດີ ແລ້ວກໍຂໍ້ສ່ຽງເນາະ ຂໍ້ເສຍພີ່ນ້ອງເນາະ ເນື່ອງຈາກວ່າເຂດນີ້ມັນເຄີຍມີລະເບີດຖິ້ມໃນປາງສົງຄາມ ເສັ້ນທາງໂຮຈິມິນນີ້ ເບິ່ງວ່າແຖວນີ້ ບ່ອນເປັນຫຼຸມເປັນບໍ່ ອັນນີ້ມັນຈະເປັນຂຸມລະເບີດສະໄໝສົງຄາມເນາະ ເສດສົງຄາມແຕ່ກີ້. ນັ້ນແຫຼະພີ່ນ້ອງເອີຍ ແຕກຕ່າງກັນໄດ໋ເນາະ ໝ່ອງແຕ່ລະບ່ອນນີ້. ນີ້ຄືຄັນທີສອງເນາະ ເຫັນລົດໄຖນານີ້ກຳລັງເຮັດໃໝ່ ເຮັດເຮືອນໃໝ່ ເຮັດເຮືອນເມີລະພີ່ນ້ອງເນາະ. ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ຝົນຈະຕົກເລີຍພີ່ນ້ອງ ບໍ່ຄ່ອຍເຫັນດວງຕາເວັນເລີຍ. ໂອ້ ມາແຕ່ບ້ານຫົວແລ້ວນີ້ເນາະ ເປັນຫົວໜ້າແຊງ. ນີ້ແຫຼະຄືບັນຍາກາດເຂົາເຈົ້າເນາະ ມັດຫົວມັດແຄແລ້ວພີ່ນ້ອງ ເຮັດນາແຊງເນາະ. ເມື່ອຍແລ້ວເນາະ. ເອີຍ ຂຶ້ນມາຈ້າໂດຍບໍ່ ພັກຜ່ອນ. ມາແຕ່ເຮັດໂຫເນາະ ເມື່ອຍໆ ພີ່ນ້ອງເອີຍ. ລາວເຮັດໂຫຜູ້ດຽວເລີຍນະ ແມ່ເຖົ້ານີ້ເຫັນຢູ່ບັກໄກໆພຸ້ນ ລາວເຮັດໂຫນາແຊງນະເນາະ. ນີ້ແຫຼະຄືພາບບັນຍາກາດພາຍໃນໝູ່ບ້ານໃໝ່ ບ້ານໃໝ່ສົກເຊລູເນາະ ພີ່ນ້ອງເອີຍ. ບ້ານໃໝ່ສົບຫຼູ່ນະເນາະ. ນຳເຂົາເຈົ້ານີ້ສະດວກສະບາຍທີ່ສຸດພີ່ນ້ອງ ເນື່ອງຈາກວ່າມັນມີນ້ຳລິນເນາະ ເປັ່ງມາເລີຍພີ່ນ້ອງ. ໃນໝູ່ບ້ານນີ້ເນາະ ເຮັດໃຫ້ສະດວກສະບາຍໃນການເຮັດນາແຊງໄດ໋. ນາແຊງ ນາປີ ນາປີນີ້ຈະບໍ່ໄດ້ຫຼາຍປານໃດ ເພາະວ່ານ້ຳຖ້ວມໃນເຂດນີ້ ລຽບແຖວແຄມພູເຂົານີ້ ເຮັດໃຫ້ມັນມີແມ່ນ້ຳເຊເນາະ ແມ່ນ້ຳເຊບັງເຫງໄດ໋ທຸກຄົນເອີຍ. ແຕກຕ່າງກັນໄດ໋ເນາະ. ນີ້ລະຄືພາບບັນຍາກາດໜາວເຢັນ ຝົນຕົກຝົນຝອຍຢູ່ຕະຫຼອດ ຊ່ວງເດືອນ 1 ເດືອນ 2 ເດືອນເຈັງ ເດືອນຍີ່ເນາະ ທາງ ສປປ ລາວ ເຮົານີ້ພີ່ນ້ອງ ເຮັດໃຫ້ອາກາດໜາວໆເນາະ. ນີ້ແຫຼະ ບາງມື້ຈະບໍ່ເຫັນຕາເວັນເລີຍພີ່ນ້ອງ ອາກາດໜາວເຢັນເນາະ ນະ ຍາວເຢັນ ບໍ່ເຫັນຕາເວັນໝົດມື້ເລີຍກໍມີບາງມື້ ສ່ວນຫຼາຍບໍ່ຄ່ອຍໄດ້ເຫັນຕາເວັນເນາະ ໝູ່ບ້ານເຂດນີ້ພີ່ນ້ອງເອີຍ. ນີ້ຄືທົ່ງນາແຊງເຂົາເຈົ້າໄດ໋ພີ່ນ້ອງ ທົ່ງນາແຊງເຂົາເຈົ້າເນາະ ເຈົ້າເຮັດກາເຮັດບຸງກໍອ້ອມຢ່າງດີ ເນື່ອງຈາກຢ້ານໝູ ຫຼືວ່າງົວ ແບ້ມັນດຸດມາກິນເນາະພີ່ນ້ອງເນາະ. ນີ້ພີ່ນ້ອງ ກາເຂົາເຈົ້າຍັງນ້ອຍໆ ໝູ່ບ້ານນີ້ເນາະ. ຊ່ວງນີ້ເຂົາເຈົ້າກໍບາງຄົນກໍກັບເມືອເຮືອນເມືອຊານ ເມືອກິນເຂົ້າກິນນ້ຳ ແລ້ວມາເຮັດໂຮໃໝ່ພຸ້ນ ໂຮເຂົາເຈົ້າເຮັດດີຂະໜາດໃດ ຢູ່ແຄມພຸ້ນພີ່ນ້ອງເນາະ ຢູ່ແຄມພຸ້ນເລີຍໄດ໋. ນີ້ແຫຼະຄືພາບບັນຍາກາດ ແລະກະການດຳລົງຊີວິດພາຍໃນບ້ານໃໝ່ສົບຫຼູ່ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໃກ້ຕິດກັບຊາຍແດນຫວຽດນາມເນາະ. ເຂດນີ້ອາກາດໜາວເຢັນພີ່ນ້ອງ ເໝາະກັບການປູກກາເຟ ຫຼືວ່າຕົ້ນຢາງໂບງ ຕົ້ນຢາງໂບງ ຕົ້ນວິກເຂົາປູກເນາະ ເຂົາເຈົ້າປູກເນາະ. ຜູ້ໃດທຶນໄດ້ຮ້ອນໄດ້ ຜູ້ບໍ່ໄດ້ທຶນໄດ້ຮ້ອນກະບໍ່ໄດ້ປູກຫຍັງເລີຍພີ່ນ້ອງເອີຍນະ. ຫາພໍປະທັງຊີວິດໄປ ຫາຢູ່ຫາກິນແບບທຳມະຊາດ ຂຶ້ນພູຜາປ່າເຂົາເນາະ ເພື່ອປະທັງຊີວິດເນາະ. ໃນເລີກກະຈະໄດ້ປິດຄລິບພຽງເທົ່ານີ້ພີ່ນ້ອງ ມື້ໜ້າພໍ້ກັນໃໝ່ເດີ. ໃນເລີກກະຝາກກົດໄລ ກົດແຊ ກົດຕິດຕາມ ຊ່ອງບ່າວວົງຄົນໄທບ້ານ ເລາະທ່ອງຊົນນະບົດເນາະ ທີ່ຫ່າງໄກສອກຫຼີກ ດອນໃດທີ່ເຮົາໄປ ຫ່າງໄກສອກຫຼີກຈາກຕົວເມືອງ. ອັນນີ້ກໍຫ່າງໄກຈາກຕົວເມືອງກໍພຸ້ນແຫຼະ ລະດັບ 70 ປາຍ ປະມານ 70 ປາຍກິໂລພີ່ນ້ອງເນາະ. ໄດ້ພີ່ນ້ອງເອີຍເນາະ ນີ້ແຫຼະຄືພາບບັນຍາກາດ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ເດີພີ່ນ້ອງ. ສັງເກດເບິ່ງການມັດໂຮເຂົາເຈົ້າເຮັດດີຂະໜາດພີ່ນ້ອງ ຈົນໄປກໍບໍ່ໄດ້ເນາະ. ສ່ຳນີ້ຜູ້ໃດສັດມັນຈັ່ງຢູ່ພີ່ນ້ອງເອີຍເນາະ. ແຕ່ລະໝ່ອງແຕ່ລະບ່ອນເນາະ ນ້ຳເປັນສິ່ງຫຼໍ່ລ້ຽງທຸກຢ່າງພີ່ນ້ອງ ຂອງມວນມະນຸດເນາະ. ນ້ຳຈາກພູເຂົາຕໍ່ເປັນທໍ່ມາ ຍາວມາພຸ້ນພີ່ນ້ອງເນາະ ເພື່ອມາເຮັດນາແຊງ. ນີ້ ກາເຂົາເຈົ້າກຳລັງນ້ອຍໆເນາະ ແຕ່ວ່າເຂົາເຈົ້າຈະກະກຽມເຮັດໂຮເຮັດຫ້າວດີ ເພື່ອກັນສັດເຂົ້າໄປກິນ ກາກິນເຂົ້າເນາະ. ໂອ້ ພີ່ນ້ອງ ລາວເຮັດຖີ່ຂະໜາດໃດພີ່ນ້ອງເອີຍເນາະ. ເຮັດໂຮຖີ່ຂະໜາດ ບໍ່ໃຫ້ແບ້ ໃຫ້ໝູ ໃຫ້ເປັດ ໃຫ້ໄກ່ເຂົ້າໄດ້ເລີຍ. ພີ່ນ້ອງເອີຍ ແບບນີ້ແຫຼະ ໝູ່ບ້ານແຫ່ງນີ້ເນາະ ດຸໝັ່ນຂະຫຍັນເພນໄດ໋ພີ່ນ້ອງເອີຍ. ເຮັດດີຂະໜາດ ດີຈົນລອດໄປກໍບໍ່ໄດ້ເນາະ ລອດໄປກໍບໍ່ໄດ້ພີ່ນ້ອງ. ແຕ່ວ່າສຸດຍອດ ພາບທຳມະຊາດ ບັນຍາກາດທີ່ງາມຫຼາຍພີ່ນ້ອງ. ເປັນພູອ້ອມຮອບເລີຍ ເປັນພູເຂົາອ້ອມຮອບເລີຍເຂດນີ້ເນາະ. ນ້ຳໂຕນແບບທຳມະຊາດ ໄຫຼມາຈາກພູເຂົາພີ່ນ້ອງ ເຢັນຄືອາຍມັນຊື່ເນາະ. ຝົນຕົກຕະຫຼອດ ແລ້ງຕະຫຼອດຝົນ ສາມມື້ແດດ ແປດມື້ຝົນ ມີແຕ່ຝົນແທນຝົນຝອຍ ແລ້ງກັນເນາະ. ເຈົ້າເຮັດນາແຊງ ເຮັດນາສອງລະດູ ເຂດນີ້ພີ່ນ້ອງເອີຍເນາະ. ເອົ້າ ຂຶ້ນມາບໍ່ເຫັນພວກນັ້ນບໍ່ນີ້? ບໍ່ໄດ້ຍິນເລີຍແຫຼະ ເວົ້ານະເນາະ. ໄດ້ຍິນ ໄດ້ຍິນ ເຂົ້າຕົວນັ້ນແຫຼະ. ເຈື່ອນແລ້ວເຂົາດິນມາຖົມເນາະ ມັນເຈື່ອນມາແຕ່ນີ້ແລ້ວເຂົາດຸດ ເຮົາຍ່າງນີ້ມັນກໍ ປ້າ ທຸກຄົນເຕັມເລີຍ ນີ້ສຽງເພງບໍ່ໄດ້ນະ ນາງເສືອດຳເດ້. ໂອ້ ເກີນ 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 ບໍ່ເຫັນເດ້ ໄກ ລອງເບິ່ງບໍ່ເຫັນ. ລົງໄປຫາເຂົາ ໄປເຂົາກໍຕາຍເອົາ.